ສະບາຍດີ, ມື້ນີ້ຈະນຳມານຳສະເໜີກ່ຽວກັບວິທີການໃຊ້ Microsoft Word ເຊິ່ງມີສະມາຊິກໃນເພຈໄດ້ຖາມມາວ່າ ຖ້າຕ້ອງການຈະຂຽນຕົວເລກໂດຍໃຊ້ຟອນ Times New Roman ສ່ວນຕົວອັກສອນລາວໃຫ້ໃຊ້ຟອນພາສາລາວທັງໝົດໃນເອກະສານນັ້ນຈະເຮັດແນວໃດ? ເຮົາມາເບິ່ງກັນເລີຍວ່າສິ່ງທີ່ເພິ່ນຢາກໄດ້ແມ່ນແນວໃດ? ເທົ່າທີ່ເຂົ້າໃຈໜ້າຈະເປັນແບບນີ້ ສິ່ງທີ່ເພິ່ນຢາກໄດ້. ຖ້າຕ້ອງການຂຽນຕົວເລກທັງໝົດຢູ່ໃນ ທັງໝົດແມ່ນໃຫ້ເວລາຂຽນໃຫ້ເຮົາປ່ຽນໃຫ້ມັນເປັນຟອນ Times New Roman ແບບຊີ້ ໃຫຍ່ໆເນາະ ມັນຈຶ່ງຊິເຫັນງ່າຍ ໃຫ້ມັນເປັນຟອນ Times New Roman ແບບນີ້ ເວລາເຮົາຂຽນຕົວເລກ ແລະ ເວລາເຮົາໄປພິມ ໃຫ້ມາປ່ຽນມາເປັນຟອນພາສາລາວ. ໃຫ້ເປັນແບບນີ້. ເວລານີ້ ຕົວນີ້ຈະເປັນຟອນ Times New Roman ແລະ ມັນຈະເປັນຟອນພາສາລາວ ຂຽນພາສາລາວອ່ານໄດ້ງ່າຍໆ ແບບຊິຢູ່ໃນແຖວດຽວກັນແບບນີ້. ເທົ່າທີ່ເຂົ້າໃຈ ໜ້າຈະແມ່ນແບບນີ້ ຄຳຖາມທີ່ເພິ່ນຢາກຖາມມາ. ສະນັ້ນ ເຮົາລອງມາແກ້ເບິ່ງວ່າເຮົາຊິແກ້ວິທີນີ້ໄດ້ແນວໃດ? ຢາກຂຽນທັງໝົດແບບນີ້ຢູ່ໃນນີ້ໄດ້ແນວໃດ? ຖ້າຫາກວ່າເຮົາປ່ຽນເປັນເພັດສະຫຼາດ ກໍຈະປ່ຽນເປັນເພັດສະຫຼາດໃຫ້ເຮົາທັງໝົດແບບນີ້ ຫຼື ຖ້າຫາກວ່າເຮົາປ່ຽນເປັນ Times New Roman ມັນກໍຈະເປັນແບບນີ້ ເຊິ່ງຕົວນີ້ມັນຈະອ່ານບໍ່ຄັກເນາະ. ເຮົາໄດ້ໂຕນີ້ເປັນ Times New Roman ຢູ່ ແຕ່ໂຕນີ້ມັນຈະເປັນດອກຈຳປາ ແຕ່ເຮົາຢາກໃຫ້ມັນເປັນເພັດສະຫຼາດ ຫຼື ໃສ່ເສດຖາໂອທີ ເພື່ອໃຫ້ມັນຈະອ່ານງ່າຍຂຶ້ນ. ແບບນີ້ ເຮົາຈະເຮັດແນວໃດລະ? ມາເບິ່ງນຳກັນເລີຍ. ທຳອິດເຮົາຕ້ອງມາເປີດບ່ອນນີ້, ອັນນີ້ຈະເອີ້ນວ່າ Style ໃຫ້ມາເປີດບ່ອນນີ້ເນາະ. ເຮົາມາທີ່ Home ນີ້ ແລ້ວກໍມັນຈະມີຢູ່ບ່ອນນີ້ ບ່ອນ Style ຄລິກໃສ່ໂລດ ແລ້ວມັນຈະອອກມາແບບນີ້ໃຫ້ເຮົາ. ສົມມຸດວ່າເຮົາຢາກປ່ຽນຟອນ ເຮົາຕ້ອງມາໃສ່ພວກນີ້ Heading ເນາະ Heading 1 Heading 2 ຫຼືເຮົາມາປ່ຽນໃຫ້ມັນເປັນ All Style ກ່ອນ ເພື່ອຈະໄດ້ເຫັນໝົດທຸກຢ່າງ. ຈະມາເປັນ Body Text Body Text ແບບນີ້. ເຮົາຈະມາໃຊ້ພວກນີ້ເພື່ອປ່ຽນຟອນໃຫ້. ສົມມຸດວ່າເຮົາໃຊ້ Heading ຄລິກໃສ່ Heading ແບບນີ້ ແລ້ວເຮົາມາປ່ຽນຢູ່ນີ້ເນາະ, ມາຄລິກໃສ່ບ່ອນນີ້ ລູກສອນນີ້ ແລ້ວກໍມາທີ່ Modify. ຢູ່ນີ້ເຮົາລອງມາປ່ຽນໃຫ້ມັນເປັນ Complex ເບິ່ງ. ໃນ Complex ນີ້ ເຮົາຈະປ່ຽນອັນນີ້ໃຫ້ເປັນເພັດສະຫຼາດໂອທີ ແລ້ວກໍເອົາອັນນີ້ຕິກອອກ, ມາທີ່ Format ແລ້ວກໍມາທີ່ Font. ຢູ່ນີ້ເຮົາລອງປ່ຽນບ່ອນ Font ແລ້ວກໍ Latin Text. ບ່ອນ Font ເຮົາປ່ຽນໃຫ້ມັນເປັນ Times New Roman Times New Roman Times New Roman ແລະ ບ່ອນ Complex Script ອັນນີ້ໃຫ້ປ່ຽນເປັນເພັດສະຫຼາດໂອທີ. ລອງເບິ່ງເນາະ, ຄລິກໂອເຄ ແລ້ວກໍຄລິກໂອເຄ. ເວລານີ້ເຮົາສາມາດຂຽນເປັນ ຕົວເລກຕົວນີ້ຈະເປັນ Times New Roman ແລະ ພາສາລາວມັນຈະເປັນເພັດສະຫຼາດໂອທີເນາະ. ວິທີການນີ້ມັນຈະໃຊ້ບໍ່ໄດ້ຜົນ ຖ້າຫາກວ່າເຮົາຂຽນຕົວເລກ ແຕ່ເຮົາບໍ່ປ່ຽນແປ້ນພິມພາສາລາວ ເຮົາບໍ່ປ່ຽນແປ້ນພິມໃຫ້ເປັນພາສາອັງກິດເນາະ. ສົມມຸດແບບນີ້ ເຮົາຈະຂຽນເປັນ ການຂຽນພາສາລາວ ແລ້ວກໍເຮົາຂຽນເປັນເລກ 1 ເລກ 2 ເລກ 3 ເລກ 4 ໂດຍທີ່ເຮົາບໍ່ປ່ຽນແປ້ນພິມພາສາລາວ ມັນຈະເປັນແນວໃດ? ມັນຈະບໍ່ສາມາດປ່ຽນເປັນ Times New Roman ໄດ້, ແຕ່ເວລາເຮົາຂຽນ ເຮົາຈະປ່ຽນໃຫ້ມັນເປັນແປ້ນພິມພາສາອັງກິດກ່ອນ, ປ່ຽນເປັນແປ້ນພິມພາສາອັງກິດ ແລ້ວເຮົາຈະຂຽນເປັນ 1 2 3 4 5 ເຊິ່ງຫຼັງຈາກເຮົາປ່ຽນເປັນແປ້ນພິມພາສາອັງກິດ ມັນຈະປ່ຽນເປັນຟອນ Times New Roman ໃຫ້ເຮົາອັດຕະໂນມັດ. ສ່ວນຕົວທີ່ເຮົາບໍ່ປ່ຽນແປ້ນພິມເປັນພາສາອັງກິດ ມັນຍັງເປັນຕົວເລກເພດສະຫຼາດຢູ່ຄືເກົ່າ. ສະນັ້ນ ຖ້າເຮົາຈະໄປແປງເອກະສານເກົ່າທີ່ຂຽນໂດຍໃຊ້ແປ້ນພິມພາສາລາວຂຽນ ມັນອາດຈະບໍ່ໄດ້ຜົນ. ເຮົາຕ້ອງໄດ້ໄປປ່ຽນເປັນ ປ່ຽນໄປທີລະອັນແບບນີ້ໄປ. ແຕ່ຖ້າຫາກວ່າຕົວໃດທີ່ເຮົາໃຊ້ແປ້ນພິມພາສາອັງກິດ ເຮົາຂຽນໃໝ່ແລ້ວເຮົາໃຊ້ແປ້ນພິມພາສາອັງກິດຂຽນ ມັນຈະປ່ຽນໃຫ້ອັດຕະໂນມັດແບບນີ້ເລີຍ. ເຫັນບໍ່ວ່າຕົວນີ້ມັນຈະບໍ່ປ່ຽນໃຫ້ ແຕ່ຕົວນີ້ຈະປ່ຽນໃຫ້. ສະນັ້ນ ນັບຈາກນີ້ໄປ ຖ້າເຫັນວິດີໂອນີ້ແລ້ວ ເວລາເຮົາຂຽນເອກະສານອີ່ຫຍັງຕ່າງໆ ຖ້າຢາກໃຫ້ຕົວເລກເປັນ Times New Roman ສ່ວນພາສາລາວໃຫ້ເປັນຟອນພາສາລາວ, ຈົ່ງຮີບປ່ຽນຕັ້ງແຕ່ຕອນເຮົາຂຽນໃໝ່ໆໄປເລີຍ. ຢ່າຂຽນຈົນໝົດແລ້ວຈຶ່ງມາປ່ຽນ, ມັນເສຍເວລາ. ເຮົາຮີບປ່ຽນຕອນນີ້ເລີຍ. ແລະ ອີກອັນໜຶ່ງ ສຳລັບຜູ້ທີ່ມັກເວລາຂຽນເອກະສານອີ່ຫຍັງຕ່າງໆກໍຕາມ, ເວລາເຮົາຈະຂຽນເປັນ ເຮົາຈະປ່ຽນຂຽນເປັນຕົວພາສາອັງກິດ ແລະ ມັກປ່ຽນໃຫ້ເປັນຟອນ Times New Roman ສ່ວນເປັນພາສາລາວໃຫ້ເປັນຟອນເພດສະຫຼາດ ຫຼືວ່າໄຊເສດຖາ OT ແລະ ຕ້ອງໄດ້ໄປປ່ຽນເລື້ອຍໆແບບນັ້ນ ຫຼືວ່າຜູ້ໃດທີ່ມີຫົວໜ້າມັກແບບນັ້ນ ກໍໃຊ້ວິທີດຽວກັນນີ້ກໍໄດ້ເນາະ. ງ່າຍໆເລີຍ, ລອງເບິ່ງນຳກັນອີກຕົວຢ່າງໜຶ່ງ. ຕົວນີ້ເຮົາຈະຂຽນເປັນ ການຂຽນພາສາລາວ ແລະ ຕົວນີ້ເຮົາຈະປ່ຽນເປັນ writing in English. ເຫັນບໍ່ວ່າ ເວລາເຮົາປ່ຽນເປັນພາສາອັງກິດປຶບ ມັນຈະປ່ຽນຟອນເປັນ Times New Roman ສ່ວນຕົວພາສາລາວ ມັນຈະປ່ຽນຟອນເປັນເພດສະຫຼາດ OT ຢູ່ໃນບັນທັດດຽວກັນ. ມັນຈະປ່ຽນໄດ້ສອງຢ່າງ, ແຕ່ຖ້າຫາກວ່າເຮົາມາປ່ຽນຢູ່ພີ້ ມັນກໍຈະປ່ຽນເປັນແບບນີ້ ແລະ ຖ້າຫາກວ່າເຮົາຄຸມຈາກ heading ມັນຈະໄດ້ແບບນີ້ເນາະ. ມີຫົວໜ້າຫຼາຍໆຄົນມັກໃຫ້ຂຽນເປັນແບບນີ້. ສະນັ້ນ ຖ້າຫາກວ່າຜູ້ໃດມີຫົວໜ້າແບບນີ້ ຕ້ອງປ່ຽນທັດສະນະຄະຕິ ຫຼື ປ່ຽນວິທີການຂຽນເອກະສານມາໃຊ້ແບບນີ້ເອົາ. ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ໄດ້ເປັນຟອນ Times New Roman ໃນບັນທັດດຽວກັນ. ເຊິ່ງແນວໃດກໍຕາມ ມັນບໍ່ປ່ຽນຢູ່ແລ້ວ ຖ້າຫາກວ່າເຮົາບໍ່ໄປປ່ຽນແບບແມນນວນຢູ່ນີ້. ແຕ່ຈະເຮັດແນວໃດລະ ຖ້າຫາກວ່າເອກະສານເຮົາມີເປັນບັກຫຼາຍໆໜ້າ ເຮົາຈະເຮັດແນວນີ້ໄຫວບໍ່? ບໍ່ໄຫວແນ່ນອນ. ສະນັ້ນເຮົາຕ້ອງເລີ່ມຈາກທຳອິດໃນການ ກ່ອນເຮົາຈະລົງມືຂຽນ ເຮົາຕ້ອງມາກຳນົດໃຫ້ມັນໄດ້ສາກ່ອນ ແລ້ວເຮົາຈຶ່ງໄປຂຽນ. ພ້ອມດຽວກັນນີ້ ເຮົາກໍສາມາດກຳນົດໃຫ້ມັນເປັນໂຕໜາ, ໂຕອຽງ ອີ່ຫຍັງຕ່າງໆ ແຕກຕ່າງກັນໄປໄດ້. ຕົວຢ່າງເຊັ່ນ ເຮົາມາກຳນົດໃຫ້ມັນເປັນ ເຮົາເອົາ heading 2 ມາເປັນຕົວຢ່າງ. heading 2 ນີ້ ເຮົາຢາກໃຫ້ພາສາອັງກິດຂຽນດ້ວຍຟອນ Times New Roman ສ່ວນພາສາລາວໃຫ້ຂຽນດ້ວຍເພດສະຫຼາດ. ສະນັ້ນເຮົາໃນບ່ອນລັດ ໃນບ່ອນນີ້ເຮົາຈະມາປ່ຽນເປັນ complex ແລະ ເຮົາປ່ຽນຟອນຕາມ ເຮົາປ່ຽນຂະໜາດຂອງຟອນຕາມທີ່ເຮົາຕ້ອງການ. ຢູ່ໃນນີ້ເຮົາຈະປ່ຽນເປັນເພັດສະຫຼາດ ແລ້ວເອົາເຄື່ອງໝາຍຕິກນີ້ອອກໄປ. Format ເຮົາຈະມາປ່ຽນເປັນຟອນ. ຢູ່ໃນບ່ອນ Latin text ບ່ອນຟອນນີ້ເຮົາຈະປ່ຽນມັນເປັນ Times New Roman ແລະ ບ່ອນນີ້ປະໄວ້ຄືເກົ່າ ເພັດສະຫຼາດ ແລະ ຢູ່ບ່ອນນີ້ເນາະ Latin text ເຮົາປ່ຽນເປັນ bold ຫຼື bold italic ກໍໄດ້ italic ແລ້ວກໍບ່ອນນີ້ໃຫ້ປ່ຽນເປັນ 14. ເບິ່ງວ່າຜົນມັນຈະອອກມາເປັນແນວໃດ. ຕອນນີ້ເຮົາຈະປ່ຽນເປັນແປ້ນພິມ ແປ້ນພິມເປັນແປ້ນພິມພາສາລາວ. ລອງເບິ່ງເດີ ການຂຽນພາສາລາວເນາະ. ລອງປ່ຽນເປັນແປ້ນພິມພາສາອັງກິດເບິ່ງ. English ເຫັນບໍ່? ມັນເຮັດໄດ້. ຢາກໃຫ້ຕົວນີ້ ຕົວທີ່ວ່າເປັນພາສາອັງກິດເປັນຕົວອຽງຕົວໜາ, ພາສາລາວຂຽນແບບທຳມະດາ, ເຮົາກໍສາມາດປັບປຸງໄດ້ ຫຼື ເຮົາຈະສາມາດປັບປຸງ ເຮົາສາມາດປ່ຽນພາສາລາວກໍໄດ້ຄືກັນ. ຟອນນີ້ ແລະ ອັນນີ້ເອົາ ບ່ອນລະລະ ແຕ່ຕ້ອງການໃຫ້ມັນໃຫຍ່ກວ່າ, ຕ້ອງການໃຫ້ພາສາລາວເປັນຕົວໃຫຍ່ກວ່າເນາະ. ໂອເຄ ເບິ່ງເດ້ ພາສາລາວຈະຂຽນໃຫຍ່ກວ່າ, ພາສາອັງກິດຈະນ້ອຍກວ່າ, ແຕ່ພາສາອັງກິດຈະເປັນຕົວອຽງແບບນີ້. ລອງເອົາວິທີນີ້ໄປໃຊ້ເບິ່ງ, ໄປນຳໃຊ້ຕົວຈິງເບິ່ງ ແລະ ກໍບໍ່ແນ່ໃຈຄືກັນວ່າຄອມແຕ່ລະໜ່ວຍຈະເປັນແນວໃດ, ແຕ່ສຳລັບຂ້ອຍ, ຂ້ອຍໄດ້ລອງໃນ Windows ຄືຄອມຂອງຂ້ອຍນີ້ ແລ້ວກໍຄອມຕົວ MacBook ເຊິ່ງ MacBook ຈະມີບັນຫາແມ່ນເລື່ອງຂອງຟອນ. ເວລາເຮົາປ່ຽນຟອນເພັດສະຫຼາດ ຄືແບບນີ້ ມັນຈະປ່ຽນໄປໃສ່ຟອນ ອັນນ່າ ທີ່ເຂົາເຈົ້າເຮັດມາກັບຄອມພິວເຕີນັ້ນ ແລະ ຕົວອັກສອນນີ້ມັນຈະບໍ່ໄດ້ຕົວງາມໆຄືກັບຟອນຂອງເຮົາ, ມັນຈະເປັນຟອນຄ້າຍໆຄືກັນກັບຟອນດອກຈຳປາ ແບບນີ້ເນາະ, ແຕ່ວ່າຈະງາມກວ່ານີ້ໜ້ອຍໜຶ່ງ ສຳລັບຢູ່ໃນ MacBook ແຕ່ມັນກໍເຮັດໄດ້ຄືກັນ. ສ່ວນຢູ່ໃນ Windows ແມ່ນສາມາດເຮັດໄດ້ເລີຍແບບນີ້ ແລະ ຄອມຜູ້ອື່ນລອງເຮັດເບິ່ງວ່າຈະເຮັດໄດ້ຄືກັນບໍ່. ຖ້າຫາກວ່າເຮັດໄດ້ ຫຼື ບໍ່ໄດ້ແນວໃດ ກໍລອງຄອມເມັນມາເບິ່ງ, ກໍລອງຂຽນມາບອກມາເລົ່ານຳກັນເບິ່ງວ່າເຮັດໄດ້ບໍ່ ຫຼືວ່າເຮັດບໍ່ໄດ້ເນາະ. ແຕ່ສຳລັບຄອມຂ້ອຍຖືວ່າເຮັດໄດ້, ສາມາດເອົາໄປໃຊ້ໄດ້ກັບອັນອື່ນໆ ເຊັ່ນພວກນີ້ ພວກ ອັນນ່າ ສາລະບານພວກນີ້ ແລ້ວກໍພວກ body text ເວລາເຮົາຕ້ອງການຂຽນເນື້ອໃນເອກະສານຫຍັງຕ່າງໆ ເຮົາຈະມາໃຊ້ body text ຂຽນ. Body text ເຮົາສາມາດກຳນົດໄດ້ເຊັ່ນກັນ ຖ້າຫາກວ່າຫົວໜ້າມັກແບບນີ້ ຫຼືວ່າໂຕເຮົາເອງມັກແບບນີ້ ເຮົາກຳນົດໃຫ້ເລີຍໄດ້ເຊັ່ນກັນ. ບ່ອນນີ້ກໍໃຫ້ມັນເປັນ Times New Roman ຕົວນີ້ລອງໃຫ້ເປັນ Italic ເບິ່ງ ກໍເປັນ 12 ເບິ່ງ ລອງໃຫ້ມັນແຕກຕ່າງກັນ ຂຽນເບິ່ງ. ໄດ້ ແລ້ວກໍລອງປ່ຽນເປັນພາສາລາວເບິ່ງ. ເດ້ ເຫັນບໍ່? ວ່າໃນແຖວດຽວກັນນີ້ ເຮົາສາມາດປ່ຽນໃຫ້ມັນໄດ້ເປັນແບບນີ້ເນາະ. ຕໍ່ໄປຄົງບໍ່ງໍແລ້ວເນາະ ຖ້າຫາກວ່າຫົວໜ້າໃຫ້ປ່ຽນເປັນແບບນີ້ ຄິດວ່າສາມາດຊ່ວຍໄດ້ເນາະ. ເອົາລະ ຖ້າຫາກວ່າເຈົ້າເຫັນວ່າວິດີໂອນີ້ມີປະໂຫຍດຫຼາຍເນາະ ຕໍ່ກັບຊີວິດການເຮັດວຽກຂອງເຈົ້າ ກໍກົດໄລ ກົດແຊເນາະ ແລ້ວກໍກົດຕິດຕາມໃນເຟສບຸກເນາະ ແລ້ວກໍກົດຕິດຕາມທີ່ຊ່ອງ ກົດ Subscribe ທີ່ຊ່ອງ YouTube ເພື່ອຈະໄດ້ຮັບວິດີໂອດີໆ ແລ້ວກໍໃໝ່ໆ ໄດ້ວ່ອງໄວກວ່າຜູ້ອື່ນ. ຂໍຂອບໃຈທີ່ຮັບຊົມ.